ໄດ້ຢູ່ດອກ ນ້ອຍເດ້ນັ້ນ. ໄປແລ້ວ ໄດ້ ເປັນຫຍັງຊິບໍ່ໄດ້ ສອງຄົນໄດ້ຢູ່. ເອົາ ພີ່ນ້ອງເນາະ ຕອນນີ້ກະ ໂອ້ ມາຈອດຮອດໝ່ອງຮອດບ່ອນ ພີ່ນ້ອງເອີຍເນາະ ໝ່ອງທີ່ວ່າຜູ້ໂຊກດີທີ່ຈະໄດ້ຮັບລົດຄັນໃໝ່ໆ ສວຍໆງາມໆ ຄັນນີ້ ພີ່ນ້ອງເອີຍເນາະ ມາຮອດມາເຖິງ ພີ່ນ້ອງເອີຍເນາະ ເພາະວ່າເດີນທາງມາຮອດແລ້ວ ພີ່ນ້ອງເອີຍ ເອົາ ມື້ນີ້ກະລະບົບຢູທູບກະມີບັນຫາ ພີ່ນ້ອງເອີຍເນາະ ລົງຄລິບບໍ່ໄດ້ ລົງຍາກລົງຊາ ພີ່ນ້ອງເອີຍ ໂອ້ຍເນາະ ເລີຍບໍ່ໄດ້ລົງຄລິບເລີຍ ກະເດີນທາງມາຮອດມາເຖິງ ພີ່ນ້ອງເອີຍເນາະ ຜູ້ທີ່ວ່າເພິ່ນຈະເປັນເຈົ້າຂອງລົດຄັນນີ້ ພີ່ນ້ອງເອີຍເນາະ ລົດສີຟ້າງາມໆ ພີ່ນ້ອງເອີຍເນາະ ເອົາເນາະ ກະດຽວເບິ່ງໂສມໜ້າຜູ້ທີ່ວ່າ ຜູ້ເພິ່ນຊິໄດ້ຮັບລົດຄັນສວຍໆງາມໆ ຄັນນີ້ ພີ່ນ້ອງເນາະ ສີຟ້າ ແລ້ວກະປະສົມດຳເທົາ ພີ່ນ້ອງເນາະ ສາມສີ ລຸ້ນນຳກັນ ພີ່ນ້ອງເອີຍ ວ່າຊິເປັນຂອງໃຜເນາະ ບ່າວບຸນກໍຍັງບໍ່ທັນຮູ້ເດ້ ພີ່ນ້ອງເອີຍ ເພາະວ່າລົດຄັນນີ້ເປັນທາງລຸງເຮີມເນາະ ທາງເອື້ອຍໃຈດີ ຫຼືວ່າທາງຜູ້ໃຫຍ່ໃຈດີຢູ່ທາງຕ່າງປະເທດເນາະ ທາງເອື້ອຍເພິ່ນກໍເປັນຄົນລາວເຮົານີ້ແຫຼະ ໄດ້ຝາກເງິນມາໃຫ້ຊື້ລົດໃຫ້ ໃນລາຄາ 25,000 ບາດ ພີ່ນ້ອງເອີຍເນາະ. ເອົາ ກະລຸ້ນນຳກັນວ່າຜູ້ໂຊກດີຄົນນັ້ນຊິເປັນໃຜ ກະເປັນແມ່ຮ້າງແມ່ໝ້າຍ ພີ່ນ້ອງເອີຍເນາະ ໂສມໜ້າແມ່ຮ້າງແມ່ໝ້າຍຄົນນີ້ຊິເປັນຈັ່ງໃດ ພີ່ນ້ອງເອີຍ ກະຕິດຕາມເບິ່ງນຳກັນເນາະ ເພາະວ່າແມ່ຮ້າງແມ່ໝ້າຍມັນກໍມີຫຼາຍຄົນ ພີ່ນ້ອງເອີຍເນາະ ທັງເຊໂປນ ທັງອີຫຍັງນີ້ຫຼາຍ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ພົບພໍ້ກັນມື້ນີ້ ຫົວລົມອອກ ພີ່ນ້ອງເອີຍ ເດືອນ 11 ຫົວລົມຕອງ ເດືອນ 12 ຫົວລົມຕາວ ໃຜບໍ່ມີຜູ້ສາວນອນກອດ ແລະ ນອນໜາວຢູ່ຜູ້ດຽວ ພີ່ນ້ອງເອີຍເນາະ ເອົາ ປະມານນີ້ ເອົາ ອັນນີ້ກະຄ່ຳໆ ພີ່ນ້ອງເອີຍເນາະ ພໍໄດ້ຫົວນຳກັນ ຕາມຜູ້ເຖົ້າເພິ່ນເວົ້າດອກ ອັນນີ້ກະຈື່ຄຳເພິ່ນເວົ້າ ພີ່ນ້ອງເອີຍເນາະ. ບ່າວບຸນກໍທັນຢູ່ເດ້ ຍຸກສະໄໝຄາວໄຕ້ກະບອງຕະກຽງ ພີ່ນ້ອງເນາະ ຜູ້ເຖົ້າເພິ່ນກໍເລົ່າໃຫ້ຟັງຫຼາຍສິ່ງຫຼາຍຢ່າງ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນວ່າຊິເປັນຂອງໃຜ ພີ່ນ້ອງ ລຸ້ນນຳກັນ ໄປ ພີ່ນ້ອງເອີຍ. ໃສ ໂດຍ ໂອ້ ນີ້ບໍ່ຜູ້ໂຊກດີນະ ຜູ້ໂຊກດີເດ້ນີ້ນະ ໂອ້ ໂດຍ ມາ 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 ໄປ ໄປ ໃສເບິ່ງ ໂອ້ ພີ່ນ້ອງເອີຍເນາະ ຜູ້ໂຊກດີຢູ່ນີ້ບໍ່ນີ້ນະ? ໂດຍ ທັງຫຼັບທັງຝັນວ່າຊັ້ນວ່າ ເອື້ອຍໃຫຍ່ໃຈດີເຮົາກໍໄດ້ ເພາະວ່າເອື້ອຍເພິ່ນໂທມາຫາຄຸຍກັນໄວ້ຢູ່. ອໍ ດີໃຈບໍ່ລູກ? ຖືກໃຈບໍ່ຄັນນີ້ນະ? ຖືກໃຈ ຖືກໃຈບໍ່? ໂດຍ ໂດຍ ໂດຍເອື້ອຍ ໂດຍ ລູກນີ້ບໍ່ປານໃດດອກ ນ້ອງເບິ້ນຊິບໍ່ປານໃດ ສອນກໍສອນ ຕ້ອງສອນແມ່ມັນ ສອນໄອ້ເມກພຸ້ນ. ໂດຍ ເຈົ້າ ເຈົ້າ ອັນພໍດີວ່ານ້ອງຖ່າຍຄລິບຢູ່ເອື້ອຍເອີຍ. ໂດຍ ໂດຍ ນ້ອງ ໂດຍ ໂດຍ ໂອເຄ ມີແຕ່ວ່າດຽວນ້ອງຂໍອະນຸຍາດອັນນີ້ກ່ອນເດີ ດຽວເອື້ອຍຈັ່ງໂທມາຫາໃໝ່ອີກເທື່ອໜຶ່ງເດີ ຂໍໂທດຂໍອະໄພຫຼາຍໆ. ໂດຍ ເຈົ້າ ເອົາ ສະບາຍດີເດີ ເດີ. ໂດຍ ປ້າ ຊົງຜົມປານໄກ່ງວງ ພີ່ນ້ອງເອີຍ ມື້ນີ້ ເພາະວ່າລຸງເຫັນນັ້ນວ່າແມ່ເຈົ້າມັກຂີ່ລົດຄັນສີນ້ຳເງິນ ໂດຍ ກໍເລີຍເລືອກນ້ຳເງິນດຳ. ມັກຢູ່ບໍ່ລູກ ນ້ຳເງິນດຳ? ມັກ ມັກເນາະ. ໂດຍ ເພາະວ່າມັນໜ້າຈະເຂົ້າກັບເຈົ້າດີ. ຕອນແລກລຸງວ່າຊິເອົາດຳແດງ ແຕ່ວ່າຄິດໄປຄິດມາ ດຳແດງນີ້ເຄີຍຊື້ໄປໃຫ້ຫຼາຍຄົນແລ້ວ ພີ່ນ້ອງເອີຍ. ແມ່ນ ກໍເລີຍເອົາເປັນນ້ຳເງິນດຳ ກໍຖືວ່າເລືອກຖືກໃຈຢູ່ເນາະເບິ້ນເນາະ. ໂດຍ ປໍ ມາບັດນີ້ຊິເປັນສາວແລ້ວ. ຢູ່ ປໍ ໃດປີນີ້? ປໍ 5 ຢູ່ ປໍ 5 ປໍ 5 ແລ້ວ ປີໜ້າຂຶ້ນ ມ.1 ແນ່ພີ່ນ້ອງເອີຍ. ໂອ້ ພໍດີແຫຼະ ຊື້ລົດມາໄວ້ໃຫ້ຫຼານ ອັນວ່າຂີ່ໄປໂຮງຮຽນ ມ.1 ຢູ່ບ້ານ ບ້ານຫຍັງ? ບ້ານຫຍັງລູກ? ໜອງເງິນ. ບ້ານໜອງເງິນ ຢູ່ໝ່ອງດຽວກັບອີ່ຫຼ້າ. ປີນີ້ ປໍ 5 ບໍ່? ເອົານີ້ມາໃຫ້ຂ້ອຍແດ່. ໂດຍ. ໂອ້ ບໍ່ໄດ້ຍິນສຽງແຕ່ເຫິງເດ້ນີ້. ໂດຍ. ໂ ເວົ້າເກັ່ງຂຶ້ນ ເລີ່ມເປັນສາວແລ້ວ ບໍ່ແມ່ນມັກບ່າວເປັນແລ້ວບັດນີ້. ສະບາຍດີດູ ສະບາຍດີດູ ສະບາຍດີລູກ ສະບາຍດີລູກ. ສະບາຍດີ. ໂດຍ ເອົາໂທລະສັບເກັບໄວ້ ເກັບໄວ້ກ່ອນລູກ ກະເປົາກ່ອນ. ເອົາ ລຸງນີ້ຊິເໜັບໃຫ້ແມ່ອັນພີ້ ເພາະວ່າຫຍັງ ເພາະວ່າເອື້ອຍລາວບອກວ່າ ຄ່ອຍບອກຄ່ອຍສອນເອົາເດີ ເຮີມເດີ. ຈັກນ້ອງມັນບໍ່ໄດ້ໄປເຮັດຫຍັງຜິດ ກໍຈັກຊິບອກຊິສອນຈັ່ງໃດເນາະ. ໂດຍ ຕໍ່ມື້ນີ້ແຫຼະບໍ່ໄດ້ໄປກ່ຽວເຂົ້າ ວານນີ້ໄປກ່ຽວນານີ້. ເພິ່ນຖ້າຢູ່ພີ່ນ້ອງເອີຍ ເພາະວ່າ ເພິ່ນຢ້ານຝົນຕົກ ບ່າວບຸນລະເພິ່ນຢຸດຊະກ່ອນ ເພິ່ນຂົນ. ມື້ເທົ່າໃດເມກຊຸມື້ນີ້ເນາະ? ມື້ລະແສນໜຶ່ງໄດ້ລຸງກ່ຽວເຂົ້າ ບໍ່ຄືດຳນະ. ມື້ລະແສນ. ໄປໃນນີ້ກັບນ້ອງເບິ້ນກໍໄດ້ຜູ້ລະແສນໄດ້ມື້ໜຶ່ງ. ເຈົ້າກັບເພິ່ນຈ້າງມື້ລະແສນບໍ່ລູກ? ໂດຍ. ຫຼານກໍກ່ຽວເປັນບໍ່? ເປັນ ໂດຍ ເປັນ ເປັນ. ນາລຸງສຸກເດ້ນະ. ໂດຍ ໄປກ່ຽວແດ່ ໄປກ່ຽວບໍ່? ໄປກ່ຽວບໍ່? ນາລຸງສຸກເດ້ນະ. ໂດຍ. ແຕ່ວ່າຫຍ້າຫຼາຍເດ້ເຮີ້ຍ ຖ້ວມຫົວໂຕເລີຍຫຍ້ານີ້ ອັນເຂົ້ານີ້ແຫວກຫາແລ້ວພີ່ນ້ອງເອີຍ. ຫຍ້າໄດ້ລຸງນີ້ກໍ ຫຍ້າຫຼາຍ ເພາະວ່ານາລຸງນາຫວ່ານພີ່ນ້ອງເອີຍ. ໂດຍ ປັດຈຸບັນລັນລວນນີ້ເຮັດຫຍັງຢູ່ເຮີ້ຍ ຊຸມື້ນີ້? ກ່ຽວເຂົ້າຮັບຈ້າງ ກ່ຽວເຂົ້າຮັບຈ້າງ ຖ້າບໍ່ໄດ້ກໍຂຸດຈິລໍ ຂຸດຈິລໍຂາຍເນາະນ້ອງເນາະ. ວ່າຫາໄປຂາຍຕອນດອກລູກຊີ້ນນະລຸງ ຢູ່ທາງ ຕອນຄົນຫຼາຍ ຕອນຊ່ວງຂາຍເຫັດນີ້. ໂດຍ. ອັນນີ້ມີບ່ອນກ່ຽວເຂົ້າໄປ. ອັນນີ້ກໍຄືເອື້ອຍໃຫຍ່ໃຈດີຜູ້ເພິ່ນນັ້ນວ່າ ຕິດກະເບື້ອງໃຫ້ແມ່ນບໍ່? ໂດຍ. ຊື້ສີເຮືອນກໍແມ່ນເອື້ອຍລາວບໍ່? ແມ່ນ ແມ່ນເນາະ. ເພາະວ່າລາວກໍເຫັນອົກເຫັນໃຈ ຮັກນ້ອງເບິ້ນ ຮັກນ້ອງເມກ ເພິ່ນຄືນ້ອງຄືນຸ່ງ ຄືລູກຄືຫຼານ ເອື້ອຍລາວກໍເຫັນວ່າທາງນ້ອງເບິ້ນ ແລ້ວກໍທັງອັນວ່າແມ່ນ້ອງເບິ້ນນີ້ບໍ່ມີພາຫະນະເດີນທາງ ເວລາໄດ້ຈິລໍຈິນາຍມາ ຊິໄປຂາຍຕະຫຼາດຕະລີກະຕ້ອງໄດ້ຍ່າງອອກ ເອື້ອຍລາວກໍເລີຍວ່າ ເອົາເປັນມໍເຕີໄຊກ່ອນ ຫຼືວ່າລົດຈັກກ່ອນ ວ່າຊັ້ນວ່າ ພີ່ນ້ອງເອີຍ. ລາວກໍເລີຍໃຫ້ລຸງມາເປັນສະພານບຸນໃຫ້. ເທື່ອນີ້ກໍ ໂອ້ ເປັນເທື່ອທີເທົ່າໃດແລ້ວພີ່ນ້ອງເອີຍ ເພາະວ່າເມື່ອກ່ອນນີ້ກໍເອື້ອຍລາວກັບທາງໃຫ້ບ່າວຕຽງເນາະພີ່ນ້ອງເນາະ ມາເປັນສະພານບຸນໃຫ້ ແລ້ວກໍບ່າວຊຽງແດ່ ຫຼາຍຄົນຢູ່ໃນທີມງານເຮົາ. ຈັ່ງໃດກໍຂອບຄຸນຂອບຄຸນເອື້ອຍຫຼາຍໆເດີ ທີ່ມີຄວາມເມດຕາຕໍ່ທີມງານ ແລ້ວກໍຕໍ່ທັງລຸງເຮີມເອງພີ່ນ້ອງເອີຍ. ເອົ້າ ມີແຕ່ວ່າເຮົາຊິເອົາລົງຈັ່ງໃດລະເບິ້ນ? ຈັກແຫຼະ. ຮະ? ຄັນເອົາລົງບໍ່ໄດ້ບໍ່ໃຫ້ເດີ. ໂດຍ. ບໍ່ໃຫ້ບໍ່? ເຈົ້າຊິເອົາລົງຈັ່ງໃດ? ລູກ ບໍ່ເປັນເອົາລົງ. ຮະ? ເຮັດຈັ່ງໃດ ເຮັດຈັ່ງໃດເຮີ້ຍ? ບໍ່ລົງ ລົງບໍ່ໄດ້ ປິດໄວ້ໄດ໋. ປິດໄວ້ໄດ້ເບິ້ນ ໄປໃຫ້ຜູ້ອື່ນໄດ້ນີ້ນະ. ໂດຍ. ໂດຍ ຫຼານວ່າ ໂອ້ ບໍ່ໄດ້ພໍ້ແຕ່ເຫິງ ໃຫຍ່ແລ້ວ ຊິຖ້ວມຫົວແມ່ແຫຼະ. ເດັກນ້ອຍສະໄໝນີ້ໃຫຍ່ໄວພີ່ນ້ອງເອີຍ. ຍົກຕົວຢ່າງຄືນ້ອງເປວເນາະ ແບບວ່າລາວ ຄືວ່າຫຼານຫາແຕ່ເກີດນີ້ ຊຸມື້ນີ້ມາຢືນພຽງພີ້ແຫຼະ. ຈັກໜ່ອຍເຂົາກໍຊິໄປຮຽນ ມ. ຮຽນອັນນີ້ແຫຼະ ອັນນີ້ປີໜ້າເນາະລູກເນາະ. ໂດຍ. ປີໜ້າໄປຮຽນ ມ. ໂອເຄ ບ່າວບຸນເດ້ ເຮົາຊິເຮັດແນວໃດເຮົາ? ເຮົາຕັດເຊືອກແລ້ວກໍລົງ. ມາ ມາ ໃຫ້ຂ້ອຍເອົາລົງຜູ້ດຽວ. ໄດ້ ເຊືອກຂ້ອຍນີ້ເພິ່ນເອົາຂຶ້ນຜູ້ດຽວໄດ້. ເພິ່ນເອົາຂຶ້ນສອງຄົນ. ເຈົ້າສອງບໍ່? ໄປ ເພິ່ນໄປເອົາມີດໄປລູກໄປ. ເອົາມີດໄປ. ໄດ້ຢູ່ດອກ. ໄປແລ້ວ. ເອົາລົງຜູ້ດຽວບໍ່ໄດ້ ໄດ້. ເປັນຫຍັງຊິບໍ່ໄດ້ ສອງຄົນໄດ້ຢູ່. ລົງມາ ໃກ້ແລ້ວເນາະ. ໃກ້ຊິຕາຍວ່າ. ໂອ້ ເປັນຂອງຍາຄູງ່າຍດອກ. ໂອ້ຍ ວ່າຈ້າ ລູກຂ້ອຍຍັງນ້ອຍຢູ່. ປ້າ ຍອມເດີພີ່ນ້ອງເອີຍ. ໂອ້ຍ ມາ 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 ພີ່ນ້ອງເພິ່ນຄອມເມັນເຂົ້າມາວ່າ ວານນີ້ລຸງເຮີມເປັນຕົວເມຍບໍ່ ວ່າຊັ້ນວ່າ. ກິນຊອຍຈຸບໍ່ປາກບໍ່ຕີງຢູ່ນະ. ຢາກຢູ່ເດ້ເນາະເຮີ້ຍ. ໂອ້ ຄັກອີ່ຫຼີບໍ່? ບໍ່ ນີ້ໆໆໆ ຊອຍຈຸນີ້ ນີ້ໆໆ ນີ້. ຄັນບໍ່ເກງໃຈແມ່ກໍຍ່າງເຂົ້າເບິດໂຕກໍຍັງໄດ້ເນາະບຸນເນາະ. ໂອ້ຍ ຢາກມາແຮງ. ຕັດໄດ້ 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 ຕັດເລີຍ. ມາລູກມາ. ສົງໄສນີ້ມີດເຫຼັ້ມນີ້ນີ້ປ້ອງກັນຜູ້ບ່າວມາຫາແມ່ໄດ້ນີ້. ຜູ້ຊາຍມາຫາແມ່ນີ້ ຖືອີໂຕ້ລັບເລີຍ. ແມ່. ໂດຍ. ບໍ່ມີໃຜເຂົ້າມາໃນຊີວິດເລີຍບໍ່ນ້ອງ? ບໍ່ມີແລ້ວລຸງ ໃນໂທລະສັບກໍບໍ່ມີ ມີແຕ່ເບີໄປດຳໄຮ່ດຳນາແລ້ວ ໃນໂທລະສັບບໍ່ໄດ້. ຍາມໄປດຳນາແລ້ວ ບ້ານນັ້ນບ້ານນີ້ໂທມາຫາຄົນງານແລ້ວກໍໄປ. ໂດຍ ບໍ່ໄດ້ຄິດເປີດໃຈໃຫ້ໃຜເຂົ້າມາໃນຊີວິດເລີຍບໍ່ເຮີ້ຍ? ບໍ່ໄດ້. ເອົາແລ້ວ ກະມັງແລ້ວຊັ້ນນະ ເນາະ ບໍ່ບຸນເນາະ. ແມ່ນ. າເລີຍ ພໍ່ຮ້າງພໍ່ໝ້າຍກໍບໍ່ ບໍ່ເຫັນບໍ່? ເຈົ້າແມ່ໂຕເຮືອນຫຼັງໂຮງຮຽນລາວໄດ້ຜົວແລ້ວ ໄດ້ແລ້ວ ໄດ້ແລ້ວລາວ. ເອົາບໍ່ ເບົາລີ ເອົາບໍ່? ເອົາບໍ່ ເບົາລີ? ເອົາ ເບົາລີຊິມາເຮັດຫ້ອງນ້ຳເຮັດນີ້ໃຫ້ໄດ້ບໍ່? ເອົາບໍ່? ບໍ່ ນ້ອຍໆ ໂອ້ຍ ເຈົ້າກໍບໍ່ຄິດຫຍັງເລີຍອັນນີ້ ເຫັນ ບໍ່ໄດ້ລຸງ ເລື່ອງລູກເລື່ອງຜົວໄປຄິດ ໄດ້ລຸງນີ້ເຫັນ ໂອ້ ຢາກຢູ່ສອງຄົນແມ່ລູກ. ເອົານະ ເຮີ້ຍ ຊ່ອຍເຮົາແດ່ນະ ດຽວນີ້ນະ. ເວົ້າອີ່ຫຼີ ໄປຢູ່ບ້ານໂຄກ ຜູ້ມີນາເຮັດບໍ່ແມ່ນບໍ່? ຫຼານດຽວເຮົາຊິສົ່ງຮຽນເອງນະ. ເອີ ນ້ອຍໆ ໂອ້ຍ ບໍ່ຮຽນບໍ່ບຸນເດ້ເນາະ. ບໍ່ຄິດຫຍັງເລີຍນະ ຫູເນາະ. ບໍ່ໄດ້ນຳໝູ່. ຮະ? ບໍ່ມີຜູ້ບ່າວແລ້ວ ບໍ່ມີກໍໄດ້ ມີແຕ່ເບິ່ງໜັງ ຍາມມື້ແລງມາແລ້ວກໍເບິ່ງໜັງ ແລ້ວກໍພາລູກນອນ. ເອີ ເນາະ ຍາມມີທາງໄປແລ້ວກໍໄປ. ມາຊັ້ນເນາະ ດຽວນະ ອ້າວເນາະ ຈັ່ງວ່າ ມາ ໄປເປີ້ນ ໄປຂີ່ ຂີ່ລຸງໄປ ໄປ ລອງເບິ່ງຄ່ະ ຕາຍຊ້ຳບາດນີ້ ເບິ່ງດູ ຊື້ລົດຫ້າງບໍ່ຈັກ ຕາຍຄັກບາດນີ້. ເກັບໄມ້ໄວ້ ນ້ຳມັນມັນໜ້ອຍ ແມ່ນບໍ່? ມັນໃສ່ໜ້ອຍດຽວໜຶ່ງ ກໍໂງ່ເນາະ. ເຮີ້ຍ ຂີ່ເປັນຢູ່ບໍ່ລູກ? ຂີ່ເປັນຢູ່ບໍ່? ໂດຍ. ເອີ ຂີ່ເປັນບໍ່? ໂດຍ. ເອີ ໄປ ພີ່ນ້ອງເອີຍ ໄປພຸ້ນ ໄປພຸ້ນ ໄປ ໄປ ໄປລະ ໄປ. ຍົກລໍ້ບໍ່? ເອົາແບບຍົກລໍ້ບໍ່ ຫຼືບໍ່ຍົກລໍ້? ຍົກກໍໄດ້ ບໍ່ຍົກກໍໄດ້. ໄປ ຍ່າງ ແລ່ນຕາມ ແລ່ນຕາມ. ເອົາໄປອັນໄວ້ມັດເນາະ ນັ້ນນະ. ໂດຍ ໄວ້ມັດ. ໂອ້ ສຽງນິ້ມເນາະ ລົດໃໝ່ສຽງນິ້ມເນາະ. ຈຳຊິຂີ່ ຄັກບໍ່? ຄັກ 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 ຄັກ. ສຽງຖືວ່າໂອເຄເລີຍ ເງິນ ນ້ຳເງິນດຳເນາະ ຫຼືວ່າຟ້າດຳ ເອົາມາຈາກຮ້ານໃໝ່ໆເລີຍ ຍັງບໍ່ທັນໄດ້ລ້າງຫຍັງເລີຍ. ໄປເຮັດຫຍັງອີກເຮີ້ຍ? ກໍນຶກວ່າຊິໄປແຕ່ງພາເຂົ້າໄວ້ກິນບໍ່ໄດ້ເນາະ ຫູເນາະ. ເຂົາເຈົ້າປ້ອຍເດ້ພີ່ນ້ອງເອີຍ. ຊ່ວງຫຼັງໆມານີ້ນີ້ ໄປກິນເຂົ້າແຕ່ເຮືອນນ້ອງເພິ່ນ ເຮືອນອີ່ຫຼ້າຫົວ ມາພີ້ ຜູ້ໄປ ຜູ້ໄປ. ໂອ້ຍເນາະ ໄວ້ເນາະ ຫູ. ຮະ? ໄວ້ນີ້ກໍໄດ້ແຫຼະວະ. ໄດ້ ໃສ່ກໍໄດ້. ໂດຍ ເນາະ ຂໍອະນຸຍາດເຂົ້າເຮືອນເລີຍ. ໂດຍ. ເບິ່ງດູ ຍັງບໍ່ໄດ້ເບິ່ງເທື່ອເລີຍ. ປະ ປະ ພາຍ່າງເບິ່ງກ່ອນດູ. ເບິ່ງມີແຕ່ຂີ້ກ້ຽມລູກເອີຍ ປູແລ້ວນະ. ໄປ ຍ່າງ ຍ່າງ ຍ່າງຕາມຫຼັງແມ່ເຈົ້ານະ. ໂດຍ. ຍັງບໍ່ເຄີຍເຫັນເທື່ອໃດ ຕັ້ງແຕ່ນັ້ນ. ເປັນສາວເດ້. ໃຊ່ຫ້ອງເຈົ້າ ຫ້ອງນອນຫ້ອງໃດລູກລະ? ໂອ້ ກະແປນຢູ່ນີ້. ໂດຍ ຊ່ຳນີ້. ນອນຫ້ອງນີ້. ໂດຍ. ເອົ້າ ບໍ່ໄດ້ນອນ. ເປັນໄງບໍ່ບຸນ? ຮະ? ບໍ່ໄດ້ນອນ ແປນລິນ ກ້ຽງຢູ່ ສະອາດຢູ່ ກໍຖືວ່າໂອເຄຢູ່. ນອນໃຜນອນນີ້ນະ? ອີ່ຫຼ້າເບິ້ນນອນນີ້. ໂດຍ ບາງເທື່ອມັນຮ້ອນກະອອກໄປນອນນອກ. ໂດຍ ດຽວ ແມ່ເຈົ້າບໍ່ຢູ່ນະ ເວລາຕອນເຈົ້າຫຼັບແລ້ວ ແມ່ເຈົ້າພາຜູ້ບ່າວເຂົ້າມາຢູ່ບໍ່? ບໍ່. ບໍ່ມີບໍ່? ໂດຍ. ເອີ ກໍນຶກວ່າມີຜູ້ແສບຜູ້ຊາຍມາຫາ ຊິຕິດຕໍ່ເບົາລີມາໃຫ້ກໍບໍ່ເອົາ. ໂອ້ຍ. ເອົາ ເບົາລີໂທມາໄດ້ກີ້ນີ້ນະ. ເບົາລີໂທມາບໍ່? ອັນນີ້ນີ້ຄືເອົາໄວ້ເຄື່ອງ. ໂດຍ. ອໍ ຕົວຍັງນອນຢູ່ກັບລູກຢູ່ຕອນນີ້ນະ. ຕົວຍັງນອນຢູ່ກັບນ້ອງເບິ້ນຢູ່. ໂດຍ. ເອີ ລູກເປັນສາວແລ້ວຍັງນອນເຝົ້າຢູ່ເນາະ. ນອນ ພາດຽວນອນນອກ ລູກມັນຮ້ອນ. ອໍ ສ່ວນຫຼາຍຕົວຊິນອນຢູ່ນອກ. ໂດຍ ນີ້ກັບລູກ ແລະລູກນອນຊະນະ ແມ່ນອນ. ໂດຍ ອັນນີ້ກໍຄືເຮັດໄວ້ເພິ່ນສອງຫ້ອງ ເພິ່ນກໍເພາະວ່າມື້ໜ້າ 5-6 ໄປແລ້ວ ນ້ອງເບິ້ນກໍຕ້ອງຍ້າຍເປັນສາວ ກໍຕ້ອງມີພື້ນທີ່ສ່ວນໂຕ ແມ່ນບໍ່ນະ ບໍ່ບຸນ? ແມ່ນ. ຄືກັນກັບເຮົາຫັ້ນແຫຼະ ກໍເລີຍໄວ້ສອງຫ້ອງ. ຕອນແລກກໍເພິ່ນຢາກໄດ້ຫ້ອງດຽວ ແຕ່ວ່າລຸງວ່າມັນຕ້ອງມີສອງຫ້ອງ ເພາະມັນເລື່ອງສ່ວນໂຕນີ້ມັນຕ້ອງມີຢູ່ແລ້ວ ພີ່ນ້ອງ ໃນພື້ນທີ່ຂອງແຕ່ລະຄົນເນາະ. ອັນນີ້ຕອນນີ້ນ້ອງຍັງນ້ອຍຢູ່. ປີນີ້ອາຍຸເທົ່າໃດແລ້ວລະ? 12. 12 ແລ້ວ. ໂດຍ. ມັກບ່າວແລ້ວໄປຈັກກັນນີ້ບໍ່? ຍັງບໍ່ມີ. ໃຫຍ່ມາເລີ່ມຄືແມ່ແລ້ວ ເລີ່ມນະ. ຄືບໍ່ ເຂົາເຈົ້າວ່າຄືກັບແມ່ບໍ່? ຄືກັນ. ຄ້າຍໆເນາະ. ທາງເອື້ອຍເພິ່ນກໍໂທມາຕະຫຼອດແລ້ວຫວາ? ໂດຍ ມື້ແລງເຮົາໂທມາຫານ້ອງເບິ້ນ. ໂດຍ ເພາະວ່າທີ່ຈິງນະ ມື້ວານພີ່ນ້ອງເອີຍ ລຸງວ່າຊິຊື້ມາໃຫ້ນ້ອງນະ ແຕ່ວ່າທາງລຸງເພີ່ມບັດບໍ່ວ່າງ ເພາະວ່າທາງລຸງກໍເອົາລົດມໍເຕີໄຊໄປ ອັນວ່າໃຫ້ເຂົາເຈົ້າເຊັກສາຍໄຟ ເພາະວ່າລົດຢູ່ເຮືອນຫັ້ນ ເຮົາຖິ້ມໄວ້ດົນແລ້ວ ບໍ່ໄດ້ຂີ່ໄປໃສແລ້ວ ໜູຄົບ ໜູຄົບນີ້ຖືກບໍ່? ໜູກັດຊະເນາະ ໜູກັດ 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 ມັນກໍເລີຍອັນວ່າບໍ່ມີໄຟທ້າຍ ບໍ່ມີອີ່ຫຍັງແລ້ວ ເຮົາຂີ່ໄປໄກມັນອັນຕະລາຍ ລຸງກໍເລີຍເອົາໄປເຊັກກ່ອນ ກໍເລີຍບໍ່ໄດ້ມາຊື້ ກໍເລີຍໂທບອກເອື້ອຍເພິ່ນແລ້ວວ່າມື້ນີ້ຊິເຂົ້າມາຫາທາງຫຼານ. ດີໃຈບໍ່ເຮີ້ຍ? ດີໃຈ. ມາລອງກັນຕິລະ ມາ ມາ. ໃຜຊິລອງ? ໄອ້ເມກນີ້ມັນຂີ່ລົດເປັນເດ້. ບໍ່ເປັນນະລຸງ. ໂອ້ຍ ມາ ມາພີ້ ໂອ້ຍ ເຈົ້າຊິເປັນຊີຊາດບໍ່ນີ້? ໂອ້ຍ ໄປລອງ ມາພີ້ ລອງແລ້ວບໍ່ລຸງ. ເອົາ ຕ້ອງໄປຂີ່ເບິ່ງ ຊິເປັນຫຍັງ? ໄປ ໄປ ສອງຄົນແມ່ລູກໂຕເນາະ ໄປລະ ໄປເລັວໆໆ. ມາ ມາ ມາ. ລອງເບິ່ງ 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 ລອງເບິ່ງ. ຂີ່ໄປ ໄປໜ້ອຍໆ. ແຕ່ເກົ່າບິດເອົາ ບິດເອົາ ມື້ນີ້ຊິວ່າຂີ່ບໍ່ເປັນບໍ່? ລົດບໍ່. ຮະ? ລອງເບິ່ງ. ໄປໜ້ອຍໆ ຢູ່ໄປກ່ອນບໍ່ລຸງ. ແລ້ວແຕ່ໂຕ ຄວາມສາມາດຂອງໂຕເນາະ. ສົມມຸດວ່າລຸງບໍ່ຢູ່ ໂຕຊິເຮັດໄດ້ໃດຊັ້ນນະ? ມີແຕ່ຂຶ້ນລົດນ້ອງຊາຍນັ້ນແຫຼະ. ຮະ? ມີແຕ່ຂຶ້ນລົດນ້ອງຊາຍ. ລົດອັນນີ້ຂີ່ໄດ້ຢູ່ດອກ ໄປ. ລົດນ້ອຍ ຂຶ້ນລົດນ້ອຍ. ຂຶ້ນເບິ່ງດູລູກ ຂຶ້ນເບິ່ງດູ. ໂອ້ ສູງເນາະລູກ. ຮະ? ສູງບໍ່? ເຮັດ ເຮັດ. ໄປລອງເບິ່ງ ບິດໄປ. ລຸງບໍ່ໄດ້ກົດເກຍໃຫ້ເດ້ ໝູນເດ້ເມື່ອກີ້ນະ. ໄປເລີຍ ໄປລຸງ ຢ່າເລັ່ງສາມ. ອັນໂຕກໍກົດເກຍຕິ. ເອົາກ່ອນ ແລ້ວ. ເປັນແລ້ວ ເປັນແລ້ວ. ເອົາເລີຍ ດຽວລຸງ ໄດ້ ໄດ້. ໄປແລ້ວ ໄປແລ້ວ ໄປແລ້ວ. ເອົາເລີຍ ເພາະວ່າຢາກໄປ. ໄດ້ຢູ່. ໄດ້ ຢ່າໄປຕຳລົດໃຫຍ່ບໍ່ບຸນເດີ. ຂີ້ຄ້ານຊອກນະ. ບໍ່ໄດ້ເດ້ໂຕນັ້ນນະ. ເຮັງມີເງິນຢູ່ດຽວນີ້. ເອົາ ເອົາ ທາງນີ້ແຫຼະ. ເປັນຈັ່ງໃດເຮີ້ຍ ມາໄຫວຢູ່ບໍ່ລະ? ໂດຍ. ຈອດຮົ່ມນີ້ລະ ຈອດຮົ່ມນີ້ລະບາດນີ້ ເອົ້າ. ໂອ້ຍ ໂອເຄ ນີ້ລະພີ່ນ້ອງເອີຍ. ນີ້ລະ. ເບິ່ງ ເອົາຂາຄ້ຳລົງ. ເອົາ ມີແຕ່ວ່າທັງນີ້ທັງນັ້ນເນາະ ເອີຍ ວ່າທາງເອື້ອຍເພິ່ນກໍໃຫ້ລຸງເປັນສະພານບຸນໃຫ້ ມາຊື້ລົດຊື້ລາງໃຫ້ນ້ອງເພິ່ນ ແລ້ວກໍທັງໝົດທັງມວນນີ້ ເອື້ອຍລາວຝາກມາ 1,000 ດອນລາ. ລຸງໄປເອົາເປັນເງິນບາດນະ ມັນໄດ້ຢູ່ 31,000 ບາດ. ລຸງຊື້ລົດມາ 25,000 ບາດ ເຫຼືອເງິນຢູ່ 6,000 ບາດ ແຕ່ວ່າລາວບອກວ່າໃຫ້ລຸງເຮີມ 100 ບາດ. ເຮີ້ຍ ບໍ່ແມ່ນ 100 ບາດ. ອໍ ບໍ່ແມ່ນ ໂທດໆ 100 ດອນລາ. ແບ່ງກັບບ່າວບຸນຄົນລະເຄິ່ງ ຄ່ານ້ຳມົກນ້ຳມັນ ຄ່າບັກຫຼ້າໄປຊ່ອຍພີ່ຊ່ອຍນ້ອງ ຄ່າຫ້ອງຄ່າຫໍຫັ້ນແຫຼະ ເວົ້າງ່າຍຊະ ຂັບເຄື່ອນເລື່ອງການເດີນທາງ. ທີ່ເຫຼືອກໍໃຫ້ແມ່ນ້ອງເບິ້ນວ່າຊັ້ນວ່າ ແຕ່ວ່າລຸງໄປແລກມາແລ້ວເມື່ອກີ້ນີ້ ເງິນ 6,000 ບາດ ມັນແລກມາໄດ້ຢູ່ ໃສລະ ອັນນີ້ບໍ່ແມ່ນ ໂຕນີ້ ໂຕນີ້ ຢູ່ພີ້ເນາະ ແຍກໄວ້ຢູ່ 4 ລ້ານກັບ 50 ພັນກີບ. ຫຍັບເຂົ້າໃກ້ລຸງເຮີມ. ຫຍັບອີກລະ ມາ ມາ ຫຍັບມາ ມາເຫັນ ມີແຕ່ວ່າເງິນນີ້ ຫາງລຸງກະ 100 ດອນລາ ຫາງໂຕກະ 100 ດອນລາ ກໍເວົ້າງ່າຍກໍຄືມັນເຫຼືອຢູ່ 4 ລ້ານກັບ 50 ພັນ ມີແຕ່ວ່າລຸງຊິເອົາໄວ້ 2 ລ້ານ ໃຫ້ຊຸໂຕໄປ 2 ລ້ານກັບ 50 ພັນເດີນ້ອງເດີ. ໂດຍ ອັນນີ້ເປັນເງິນສ່ວນທີ່ເຫຼືອພີ່ນ້ອງເອີຍ. ເພິ່ນກໍບອກວ່າຄັນມັນເຫຼືອຊື້ລົດແລ້ວກໍນ້ອງກໍເອົາໄປແບ່ງກັບແມ່ນ້ອງເບິ້ນ ແລ້ວກໍທາງບຸນວັນປ່າ ກໍຊິແບ່ງກັນ ລຸງກໍໄດ້ຊິໄດ້ເຫຼືອຢູ່ຄົນລະລ້ານ ກໍຄ່າຫ້ອງກໍຈັກມື້ບໍ່ບຸນ? 8 ມື້ ເອີຍ ແມ່ນ 4 ມື້ 4 ມື້ 4 ມື້ 8 ແສນ. 4 ມື້ກັບ 5 ມື້ເນາະ ເວົ້າງ່າຍວ່າຄ່າຫ້ອງຄ່າຫໍຊິໄດ້ຢູ່ປະມານ 5 ມື້ ພີ່ນ້ອງເອີຍ ຄົນລະລ້ານເນາະ. ອັນນີ້ກໍເປັນເງິນທີ່ເຫຼືອເດີນາງເດີ. ໂດຍ. ເຫຼືອຢູ່ 2 ລ້ານກັບ 50 ພັນກີບ. ອັນນີ້ທາງເອື້ອຍເພິ່ນກໍບໍ່ອອກຊື່ສຽງນຽງນາມ ມີແຕ່ວ່າເພິ່ນຄຸຍກັບຫຼານຢູ່ ກັບນ້ອງເພິ່ນຢູ່. ຮູ້ ຢູ່ເນາະ. ແມ່ນ ມີແຕ່ວ່າກ່ອນອື່ນກ່ອນໃດເລີຍ ກ່ອນຊິມອບເງິນໃຫ້ກະ ເອື້ອຍລາວຝາກບອກວ່າ ຄັນສິ່ງໃດທີ່ມັນບໍ່ງາມ ສິ່ງໃດທີ່ບໍ່ຄວນເຮັດ ໂດຍ. ລຸງບໍ່ຢາກເວົ້າຫຍັງຫຼາຍແລ້ວ ເພາະວ່າລຸງເຄີຍເວົ້າແລ້ວເນາະ. ໂດຍ. ສິ່ງໃດທີ່ມັນບໍ່ງາມ ສິ່ງໃດທີ່ມັນບໍ່ຄວນເຮັດ ສິ່ງໃດທີ່ມັນດີຕໍ່ລູກເຮົາ ຄອບຄົວເຮົາ ໂດຍ ໃຫ້ນ້ອງເຮັດເອງ ໂດຍ. ໃຫ້ນ້ອງສ້າງສາເອງ ໃຫ້ນ້ອງຄິດເອົາເອງ ເພາະວ່າລຸງກະບໍ່ຢາກເວົ້າຫຍັງຫຼາຍ ເພາະວ່າຄືແຕ່ລະຄົນນະ ມັນມີຄວາມດີຂອງຄົນຢູ່ແລ້ວນະ ພີ່ນ້ອງເອີຍ ແຕ່ວ່າບາງເທື່ອມັນອາດຊິຫຼົງໄປຜິດພາດ ຫຼືວ່າຫຼົງໄປສິ່ງທີ່ມັນບໍ່ດີ ອາດຊິແບບ ໂດຍ ຫຼືແນວໃດກໍຕາມແຕ່ນະ ແມ່ເນາະ. ໂດຍ ໂດຍ. ໃຫ້ເຈົ້າຄິດເອົາເອງ ອ້າຍບໍ່ຢາກເວົ້າຫຍັງຫຼາຍ ເພາະວ່າເວົ້າຫຼາຍແລ້ວບາງເທື່ອ ລຸງບອກກໍບໍ່ໄດ້ຮ້າຍໃດລຸງ. ໂດຍ ເພາະວ່າເຮົາກະໃຫຍ່ໆກັນເບິດແຫຼະນ້ອງເອີຍ ເວົ້າງ່າຍຊະ ໃຫຍ່ໆກັນເບິດແຫຼະ ມີແຕ່ວ່າໃຫ້ເຈົ້າຄິດເອົາ ໂດຍ ຊ່ວງໃດທີ່ມັນຄວນທີ່ຊິເຮັດ ຄວນທີ່ຊິທຳ ແລ້ວກະເຮັດຈັ່ງໃດມັນຊິດີຕໍ່ອະນາຄົດຂອງລູກເຮົາ. ຄືເຮົານີ້ ຄືໂຕກັບລຸງນີ້ ລຸງເຊື່ອໂລດວ່າຢູ່ອີກບໍ່ຮອດ 50 ປີແລ້ວກໍຕາຍລະ. ໂດຍ. ເອົາແທ້ ແຕ່ລູກເຮົານະ ເຂົາກຳລັງເຕີບໂຕ ກຳລັງມີອະນາຄົດ ໃຫ້ຄິດເອົາວ່າສິ່ງທີ່ເຮົາຊິເຮັດໄປ ມັນຜົນດີບໍ່ ຫຼືວ່າມັນຜົນເສຍ ໃຫ້ນ້ອງຄິດເອົາເອງເນາະ. ອັນນີ້ກໍອ້າຍຢາກຝາກໄວ້. ໂດຍ. ເພິ່ນກໍບອກວ່າ ມີແຕ່ວ່າຫຍັງກໍ ຄັນນ້ອງຜິດພາດໝ່ອງໃດກໍບອກກໍສອນເອົາ ແຕ່ລຸງກໍບໍ່ໄດ້ຮູ້ດອກວ່າເຈົ້າຊິຜິດພາດໝ່ອງໃດ ແຕ່ກໍບໍ່ໄດ້ຍິນວ່າອັນນີ້ ແຕ່ວ່າຂະໜາດລຸງໄດ້ຮູ້ຕອນນັ້ນ ລຸງກໍຍັງເຂົ້າມາຫາເລີຍວ່າ ບໍ່ຢາກໃຫ້ມັນຫຼາຍໆ ແຕ່ເຈົ້າກໍບອກວ່າ ມັນບໍ່ແມ່ນ ມັນບໍ່ໃຊ່ ກໍຄືເຂົ້າໃຈຕົວນັ້ນເນາະ ພີ່ເນາະ. ມັນກໍມີແຫຼະ ຄົນເຮົາ ຄົນສາມັນຊົນ ຄົນເດີນດິນ ມັນກໍຕ້ອງມີວ່າຄວາມດີ ຄວາມບໍ່ດີ ຊິໃຫ້ມັນຂາວສະອາດ ມັນກໍເປັນໄປບໍ່ໄດ້ດອກ ແຕ່ມັນດຳສະໜິດກໍເປັນໄປບໍ່ໄດ້ ເພາະວ່າເຮົາກໍຕ້ອງມີຄົນທີ່ເຮົາຄອຍດູແລ ຄົນເປັນຫ່ວງ ຄືຢ່າງຕົວນ້ອງເບິ້ນ ແລ້ວກໍຊິອາໄສໃຜ ອາໄສແຕ່ແມ່ຜູ້ດຽວນີ້ ເພາະວ່າພໍ່ກໍບໍ່ໄດ້ມາໃກ້ໄດ້ບໍ່. ເອົ້າ ມີແຕ່ວ່ານີ້ນີ້ເຫຼືອຢູ່ 2 ລ້ານກັບ 50 ພັນກີບ. ໂດຍ. ອັນນີ້ເປັນເງິນທີ່ເຫຼືອທີ່ຊື້ລົດເດີນ້ອງເດີ. ໂດຍ. ເພາະວ່າອ້າຍລາວກັບ ບໍ່ແມ່ນ ເອື້ອຍລາວໃຫ້ລຸງມອບໃຫ້ໂຕ ໂດຍ ຄົນລະເຄິ່ງວ່າຊັ້ນວ່າ ທີ່ມັນເຫຼືອເນາະ. ເອົາ ໂດຍ ເອົາ ລົດໄດ້ໄປແລ້ວ ສິ່ງສຳຄັນ ມີແຕ່ວ່າລຸງໃຫ້ເຈົ້າກັບອີ່ຫຼ້າເບິ້ນ ຂອບບຸນຂອບຄຸນທາງແມ່ປ້າໃຫຍ່ໃຈດີເພິ່ນ ທັງເອື້ອຍເພິ່ນ ທີ່ເພິ່ນມີຄວາມເມດຕາ ທີ່ເຮັດເຮືອນເຮັດຊານໃຫ້ເຮົາ ແລ້ວກະຊື້ລົດຊື້ລາງໃຫ້ເຮົາ. ຕໍ່ໄປພາຍພາກໜ້າເນາະ ຊ່ອຍມາອີກ ຊິເປັນຫຍັງເຮົາກໍບໍ່ຮູ້ດອກ ພີ່ນ້ອງເອີຍ. ບາງເທື່ອເພິ່ນເຫັນຄວາມລຳບາກຂອງເຮົາ ອາດຊິຄ້າຍເຄືອງກັນ ມີຄວາມດີຕໍ່ກັນເນາະ ນ້ອງເນາະ. ໂດຍ. ເອົາ ມີແຕ່ວ່າຕາມນັ້ນເລີຍ ຂອບຄຸນ ຂອບຄຸນທາງເອື້ອຍເພິ່ນ. ບາດທີນີ້ ເອົາເຈົ້າກ່ອນ. ໂດຍ. ຂໍຝາກຂອບຄຸນ ຂອບຄຸນຫຼາຍໆເດີ ແມ່ພິດສະໄໝ ທີ່ມີເມດຕາ ທີ່ຄິດອີ່ດູສົງສານນ້ອງເບິ້ນກັບແມ່. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ອາຍຸໝັ້ນຍືນ ສາທຸ. ໂດຍ. ເອົາ ອີ່ຫຼ້າ. ຂໍມອບຂອບໃຈເດີແມ່ພິດສະໄໝ ທີ່ຊື້ລົດມາໃຫ້ນ້ອງເບິ້ນ ແລ້ວກະຂໍໃຫ້ລ່ຳໃຫ້ລວຍ ໃຫ້ຢູ່ສຸກດີໝັ້ນຍືນເດີ ສາທຸ. ໂດຍ. ງ່າຍໆ ແຕ່ຈັບໃຈຄວາມໄດ້ ບໍ່ຕ້ອງຍືດຍາວກໍໄດ້ເນາະ ບ່າວບຸນເນາະ. ໂດຍ. ຖືວ່າຜູ້ເພິ່ນໃຫ້ເພິ່ນກໍຍິນດີແລ້ວ ຂໍແຕ່ວ່າໃຫ້ເຮົາຮັກສາຂອງທີ່ເພິ່ນຊື້ມາໃຫ້ເຮົາ ທີ່ມັນປະໂຫຍດຕໍ່ຄອບຄົວເຮົາຫັ້ນແຫຼະ. ໂດຍ. ເອົາເນາະ ພີ່ນ້ອງ ມີແຕ່ວ່າ ຫັ້ນ ເກືອບລືມເດ້ຫັ້ນ ເກືອບລາເລີຍໄດ໋ນີ້. ໂອ້ ໄປ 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 ມາພີ້ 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 ໄປ ໄປເອົາຂອງອັນມີຄ່ານະ. ໂດຍ. ເກືອບລືມພີ່ນ້ອງເອີຍ. ມື້ແລງມາກິນເຂົ້າແລ້ວ ແລ້ວກໍນອນແລ້ວ ນອນເນາະ. ອັນນີ້ດີຄືກັນ ເພາະວ່າໜຶ່ງມາລະດັບແລກກະ ການທີ່ເພິ່ນບໍ່ມີອັນວ່າພໍ່ລ້ຽງພໍ່ນ້າມາຫຍຸ້ງ. ໄປ ໄປໄດ້ເອື້ອຍເອີຍ ຂອບຄຸນ ຂອບຄຸນຫຼາຍໆ. ເອົາ ສະບາຍດີ ສະບາຍດີ ໂດຍ ພີ່ນ້ອງ FC ໂດຍ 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 ດີ ໄປແລ້ວ ບາຍບາຍພີ່ນ້ອງ ບາຍບາຍ. ໄປ ໄປເນາະ. ເອົາ ນີ້ບາດນີ້ໄປໃສບໍ່ໜຸ່ມ? ໄປເປົ່າ. ເອົາ ຄືໄດ້ໄປເປົ່າບາດນີ້? ເອົາລູກລ້ຽງ. ໂອ້ຍ ໃຜບໍ່ລ້ຽງເນາະ. ລ້ຽງຍາກ ແລ້ວກໍເອົາລູກລ້ຽງ. ເນາະ. ເອົາ ລູກລ້ຽງນີ້ໝາຍຄວາມວ່າຍາພໍ່ຍາແມ່ ໂດຍ ບໍ່? ຍາພໍ່ຍາແມ່ເພິ່ນເປົ່າໃຫ້ເນາະ. ໄປລົງຄາຖາ ລົງຄາຖາ. ອັນນີ້ແລ້ວແຕ່ຄວາມເຊື່ອເນາະ ມັນຄວາມເຊື່ອຂອງບຸກຄົນ. ເຮົາເປົ່າມາແລ້ວມັນດີ. ໂອ້ຍ ມັນປາດບໍ່ແລ້ວເມກ ມານີ້ແດ່. ຫຍັງນັ້ນ? ເອົາປາດເຊືອກຢາງນີ້ອອກ ມັນປິວ. ເນາະ ເອົາ ຖືວ່າຮຽບຮ້ອຍ. ຝົນຊິບໍ່ຕົກບໍ່ນີ້ເນາະ? ໂດຍ. ເອົາ ມັນຕົກນີ້ຈັ່ງວ່າກັນ. ໂດຍ ດຽວຈັ່ງວ່າກັນ ຂ່າວສານເນາະ. ໄປທາງເໜືອພຸ້ນແຫຼະພີ່ນ້ອງເອີຍເນາະ. ຕອນນີ້ກໍ 3 ໂມງແລ້ວ ຍັງບໍ່ໄດ້ໄປຮອດໃສຢູ່. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີ. ຖືວ່າລົດມາຮອດທາງຄອບຄົວຜູ້ໂຊກດີເນາະ ແມ່ຮ້າງແມ່ໝ້າຍ ຄືວ່າບຸນເວົ້ານະພີ່ນ້ອງເອີຍເນາະ. ຖືວ່າມາຮອດມາເຖິງຮຽບຮ້ອຍພີ່ນ້ອງເອີຍ ເປັນຄອບຄົວແມ່ນ້ອງເບິ້ນກັບນ້ອງເບິ້ນ ແມ່ລ້ຽງດ່ຽວສອງຄົນອາໄສຢູ່ນຳກັນເນາະ. ໄປ ສຳລັບຄລິບນີ້ໄປແລ້ວ ພົບເຈີກັນໃໝ່. ຂອບຄຸນໄປພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.